ສະບາຍດີພີ່ນ້ອງ ກັບສະບາຍດີທ່ານຜູ້ຊົມຈ້າ. ມາ ມາ ມານັ່ງເວົ້າເລື່ອງ ເວົ້າພື້ນກັນພີ່ນ້ອງ. ເວົ້າເລື່ອງວ່າຊິໄລຟ໌ສົດຢູ່ເນາະ ຫາກບໍ່ພໍໄດ້ໄລຟ໌. ເວົ້າເລື່ອງຊິມາອ່ານເມັ້ນເດີ ມື້ນີ້ຊິມາອ່ານເມັ້ນ ແລ້ວກໍຊິມາຕອບເມັ້ນ. ປ້າ ພີ່ນ້ອງເອີຍ ຂອບພະຄຸນຫຼາຍໆເດີ ທີ່ເຮັດໃຫ້ເວົ້າເລື່ອງຄິດໄດ້ເນາະ ແລ້ວກໍທີ່ເຮັດໃຫ້ ບໍ່ໜ້າເຊື່ອເນາະ ແບບວ່າຊິມີຄົນໂອບກອດ ຊິມີຄົນມາໃຫ້ກຳລັງໃຈຫຼາຍ ຫຼວງຫຼາຍປານນີ້ ບໍ່ຄິດເລີຍເດ້. ຕອນແລກໆເນາະ ທີ່ວ່າເລີ່ມ ທີ່ວ່າໄດ້ຂາດກັນກັບທາງພຸ້ນເນາະ ກໍຮູ້ສຶກຢູ່ວ່າຕົວເອງແບບເສົ້າໝອງອີ່ຫຍັງປະມານນີ້ ກໍອັນນັ້ນຢູ່ ແຕ່ວ່າພໍໄດ້ມາອ່ານເມັ້ນ ພໍໄດ້ມາອ່ານ ຮູ້ສຶກວ່າຕົວເອງແບບ ຮູ້ສຶກວ່າຕົວເອງມີຄຸນຄ່າຂຶ້ນ ແລ້ວກໍຮູ້ສຶກວ່າຕົວເອງນີ້ເຂັ້ມແຂງກວ່າເກົ່າ. ບໍ່ຄິດວ່າຊິມີຄົນເນາະ ຊິມີປ້າ ຫຼືວ່າຊິມີປ້າມີລຸງ ຊິມີທຸກຄົນສົ່ງມາຫຼິ້ນນຳ ແລ້ວກໍຊິມີທຸກຄົນມາໃຫ້ກຳລັງໃຈໃນເມັ້ນ ລົ້ນຫຼາມແຮງອີ່ຫຼີ ແບບວ່າໂອບກອດເຮົາ ແບບທັງທີ່ເຮົາກໍບໍ່ເຄີຍຮູ້ຈັກກັນຫັ້ນນະ ມາໃຫ້ກຳລັງໃຈ ມາໂອບກອດ ມາໃຫ້ຄຳປຶກສອກປຶກສາ. ບາງຄົນເນາະ ປ້າລຸງ ຫຼືວ່າອ້າຍຢູ່ທາງເມືອງນອກ ເພິ່ນກໍໄດ້ສົ່ງມາຫຼິ້ນນຳ ໄດ້ກຳລັງໃຈຫຼາຍເລີຍຕອນນີ້ເນາະ. ຕອນນີ້ກໍສະພາບຈິດໃຈກໍດີເກືອບ 100% ແລ້ວ 80-90% ເນາະ ແຕ່ກໍຍັງບໍ່ເຕັມຮ້ອຍ ແຕ່ກໍເກືອບເຕັມຮ້ອຍແລ້ວ. ເລີ່ມແລ້ວລະ ເລີ່ມແບບ ເລີ່ມຊິເປີດໃຈເນາະ ເອົາສິ່ງໃໝ່ໆເຂົ້າມາໃນຊີວິດ. ຂອບໃຈຫຼາຍໆເດີ ພະລັງເນາະ ພະລັງນະລົ້ນຫຼາມເລີຍ ຈົນເວົ້າຫຍັງບໍ່ອອກ. ບາງເທື່ອກໍ ແຕ່ຕອນເວົ້າເລື່ອງໃກ້ຊິຖ່າຍຄລິບນະ ເວົ້າເລື່ອງຄິດຫຼາຍເລື່ອງໃນຫົວສະໝອງນີ້ຊິມາເວົ້າເນາະ ແຕ່ພໍໄດ້ມາຖ່າຍຄລິບເທົ່ານັ້ນລະ ມັນກໍລືມ ຊິມາເວົ້ານຳ FC ເນາະ. ບໍ່ໜ້າເຊື່ອເນາະວ່າ FC ເພິ່ນຊິສົ່ງມາຫຼິ້ນນຳຫຼາຍຄົນ ແລ້ວກະມີອ້າຍ ມີເອື້ອຍ ແລ້ວກະມີແບບຄ້າຍໆແບບຄົນທີ່ອາຍຸນ້ອຍກວ່າເຮົາເນາະ ຜູ້ຊາຍຜູ້ຍິງ ເພິ່ນກໍສົ່ງມາຫຼິ້ນນຳ ເພິ່ນກໍໄດ້ມາຖາມ ເພິ່ນກໍບໍ່ໄດ້ວ່າຢາກຮູ້ເລື່ອງຂອງເຮົາອີ່ຫຍັງທົ່ວປານນັ້ນດອກ ເພິ່ນກໍແຄ່ເຂົ້າ ສົ່ງມາ ແລ້ວກໍສົ່ງມາໃຫ້ກຳລັງໃຈເນາະວ່າ ເອີ ດາວເຮືອງທຳຢ່າງນີ້ນະ ດາວເຮືອງທຳຢ່າງນີ້ນະ ດາວເຮືອງເປັນຄົນຢ່າງນີ້ນະ ແບບວ່າມາໃຫ້ກຳລັງໃຈເຮົາວ່າເຮົາຄວນເຮັດອັນໃດຕໍ່ ແລ້ວກະມາໃຫ້ກຳລັງໃຈເຮົາ ແລ້ວກະເຮັດໃຫ້ເຮົາເຂັ້ມແຂງ. ບອກຕົງໆເລີຍເນາະ 50-80% ນີ້ນະ ທີ່ຕົວເອງເຂັ້ມແຂງມາໄດ້ຕອນນີ້ນະ ໄດ້ມາຈາກ FC ລ້ວນໆເລີຍ. FC ເພິ່ນສົ່ງມາຫຼິ້ນນຳຫຼາຍ ບໍ່ຄິດວ່າຕົວເອງຊິເປັນຄົນຄິດໄດ້ປານນີ້ນະ ຕອນນີ້ນະ ຮູ້ສຶກວ່າຕົວເອງຕັດສິນໃຈຖືກ ທີ່ອອກມາຈາກບ່ອນທີ່ເຮົາທຸກ ບໍ່ແມ່ນວ່າທຸກແບບໃດ ທຸກໃຈເນາະ ຕ່າງຄົນ ເຮົາສອງຄົນຕ່າງຄົນກໍຕ່າງທຸກໃຈ ແລ້ວກໍໄດ້ອອກແຍກແຕ່ກັນ. ທາງນັ້ນເພິ່ນກໍຄືຊິມີຄວາມສຸກດີແລ້ວຕອນນີ້ເນາະ ເພາະວ່າເລື່ອງໄດ້ຍ່າງອອກມາແລ້ວເນາະ ຕ່າງຄົນກໍຕ່າງມີຄວາມສຸກແລ້ວ ຕອນນີ້ບໍ່ໄດ້ຄິດເລື່ອງ ບໍ່ໄດ້ຄິດ ແບບວ່າບໍ່ໄດ້ຄິດເລື່ອງຜິດໃຈກັນເນາະ ບໍ່ໄດ້ຜິດຖຽງກັນ ບໍ່ໄດ້ຮ້າຍດ່າກັນ. ຫຼາຍຄົນກໍຊິຮູ້ເນາະ ຜູ້ທີ່ເພິ່ນຢູ່ໃກ້ເຮົາ ເພິ່ນກໍຊິຮູ້ວ່າເຮົາຜິດກັນດຸສ່ຳໃດ ຜິດກັນຮ້ອຍເທື່ອພັນເທື່ອກໍເລີກກັນບໍ່ໄດ້ ເພາະວ່າຫຍັງ? ເພາະວ່າມັນຍັງບໍ່ສຸດ ມັນຍັງບໍ່ຮອດມື້ ແຕ່ຖ້າມື້ໃດຮອດມື້ ແຕ່ຖ້າມື້ໃດທີ່ໃຈເຮົານີ້ມັນສຸດ ແລະໃຈເຮົາມັນບໍ່ເອົາແລ້ວ ໃຈເຮົານີ້ມັນເຈັບພໍແລ້ວເນາະ ແຜເກົ່າໆທີ່ມັນຊ້ຳ ມັນຊ້ຳ ມັນຊ້ຳ ມັນກະແຕກ ສຸດທ້າຍມັນກະສິ້ນສຸດເນາະ ມັນກະເດີນອອກມາງ່າຍໆ ມັນກະບໍ່ໄດ້ຄິດອີ່ຫຍັງແລ້ວ. ແລ້ວເລື່ອງນັ້ນເຈັບຫົວພີ່ນ້ອງເອີຍ ເຈັບຫົວຍ້ອນຫຍັງ? ຂາຍເຄື່ອງ ຂາຍເຄື່ອງຜູ້ດຽວ ຂາຍເຄື່ອງກັບລູກສາວ ບາດນີ້ລູກຄ້າມັນມາພ້ອມກັນ ບາດນີ້ຈັກຢາກເລືອກໃຫ້ຜູ້ນີ້ ຈັກຢາກເລືອກໃຫ້ຜູ້ນີ້ ຈັກຢາກເລືອກໃຫ້ຜູ້ນີ້ ຂາຍແຕ່ລູກຄ້າ ເພິ່ນກໍມີແຕ່ລູກຄ້າເກົ່າ ເພິ່ນເຄີຍມາຊື້ນຳ ແລ້ວກໍມີ FC ເນາະ ເພິ່ນໄດ້ຍິນຂ່າວແນວນີ້ແຫຼະ ເພິ່ນກໍມາຊື້ເຄື່ອງນຳ ແລ້ວເພິ່ນກໍມາອຸດໜູນ ແລ້ວເລື່ອງກໍເລີຍເຈັບຫົວ ເຈັບ ເຈັບຫົວແລ້ວກໍລົງໃສ່ງ່ອນ ພີ່ນ້ອງເອີຍ ເຈັບຂຶ້ນຮອດຫົວ. ມັນແບບຄ້າຍໆແບບເຮົາຄິດຫຍັງບໍ່ອອກນະ ເຮົາຂາຍຫຼາຍໆຄົນພ້ອມກັນ ແລ້ວເຮົາກໍຄິດບໍ່ອອກ ແລ້ວກໍເຮົາກໍຄິດເລື່ອງ FC ອີກ ໂອ້ຍ FC ເພິ່ນຄືມາໃຫ້ກຳລັງໃຈທີ່ດີແທ້ເນາະ ທັງທີ່ເຮົາແບບເຮົາບໍ່ເຄີຍຮູ້ຈັກກັນ ສົ່ງມາຫຼິ້ນນຳ ເພິ່ນບໍ່ໄດ້ສົ່ງມາຖາມດອກວ່າ ເປັນຈັ່ງນັ້ນຈັ່ງນີ້ ຈັ່ງນັ້ນຈັ່ງນີ້ ເຮົາກໍເຂົ້າໃຈອັນນະ ຈຸດປະສົງເພິ່ນຢູ່ ເພິ່ນກໍມີແຕ່ວ່າເປັນກຳລັງໃຈໃຫ້ເດີ ສູ້ໆເດີເອື້ອຍອ້າຍ ຫຼືວ່າໃຜກໍເນາະ ເພິ່ນກໍເຄີຍຜ່ານຈຸດນີ້ມາແລ້ວ. ຖ້າຄິດວ່າຈຸດໃດເຮົາຢູ່ແລ້ວເຮົາມີຄວາມສຸກ ຫຼືວ່າເຮົາສະບາຍໃຈ ເຮົາກໍເລືອກທີ່ຈະຢູ່ຈຸດນັ້ນ. ຈຸດແຕກຫັກ ແລ້ວເລື່ອງກໍຊິບໍ່ເວົ້າອີກ ຈຸດແຕກຫັກ ມີຫຼາຍຄົນຖາມເນາະ ບໍ່ຢາກເວົ້າຍ້ອນຫຍັງ ເພາະວ່າຕອນນີ້ດາວເຮືອງກັບເພິ່ນໄດ້ຕັດຂາດກັນເປັນຜົວເມຍກັນແລ້ວ ເຮົາກໍບໍ່ມີສິດຊິໄປເວົ້າໃຫ້ເຂົາ ແລະເຂົາກໍບໍ່ມີສິດຊິມາເວົ້າໃຫ້ເຮົາ. ເຂົາຊິເປັນແນວໃດ ຫຼືວ່າເຮົາຊິເປັນແນວໃດ ກະມັນນັ້ນຈົບແລ້ວເນາະ ຊິເວົ້າໄປເວົ້າມາມັນກໍບໍ່ມີຫຍັງດີຂຶ້ນ ແລ້ວກໍມັນກໍບໍ່ໄດ້ຫຍັງ ມັນມີແຕ່ຜົນເສຍໝົດອີ່ຫຍັງກະ. ດາວເຮືອງກໍກິນຢາ ພີ່ນ້ອງ ເຈັບຫົວແຮງ ເຈັບຂຶ້ນຮອດທົງ. ມື້ນະຕອນເດິກໆ ຕື່ນຂຶ້ນມາກໍເຈັບຫົວ ຄິດວ່າໂຕເອງ ໂອ້ຍ ວ່າຄືນອນບໍ່ໄດ້ ເຈັບຫົວແຮງເນາະ ຄືຫົວຊິລະເບີດບາງເທື່ອກະ. ດາວເຮືອງກິນນ້ຳຮ້ອນພີ່ນ້ອງ ກິນເສືອ 11 ໂຕຕົ້ມ ແລ້ວກໍມາກິນ ເພາະວ່າດາວເຮືອງຍັງເຈັບທ້ອງ ເຈັບທ້ອງໄດ້ປະມານ ໜ້າຈະປະມານທິດປາຍນີ້ແຫຼະ ປະມານນີ້ແຫຼະ ເຈັບທ້ອງບໍ່ເຊົາເນາະ. ຕອນນີ້ກໍຍັງຮູ້ສຶກວ່າໂຕເອງຫຸ້ມຢູ່ ແຕ່ກໍອົດ ອົດລົງຮ້ານ. ປ້າ ຄິດວ່າໂຕເອງມາຮອດຈຸດນີ້ໄດ້ນີ້ກໍບໍ່ທຳມະດາ ສູ້ຊີວິດຂະໜາດເລີຍ. FC ເພິ່ນກໍໜ້າຊິຮູ້ເນາະວ່າດາວເຮືອງເປັນຄົນແບບ ເປັນຄົນແຂງແກ່ງຄົນໜຶ່ງ ແລະເປັນຄົນບໍ່ມັກແບບ ດີກໍວ່າດີ ຊົ່ວກໍວ່າຊົ່ວ ຖືກກໍວ່າຖືກ ຜິດກໍວ່າຜິດເນາະ ບໍ່ມັກເຂົ້າຂ້າງໃຜ. ແລ້ວກະທາງນັ້ນເພິ່ນຊິເວົ້າແນວໃດ ເພິ່ນຊິເວົ້າອີ່ຫຍັງກະແລ້ວແຕ່ເລື່ອງຂອງເພິ່ນເນາະ ເພາະວ່າມັນບໍ່ແມ່ນເລື່ອງຂອງເຮົາແລ້ວ. ຕອນນີ້ເຮົາບໍ່ໄດ້ກ່ຽວຂ້ອງແລ້ວ ຕອນນີ້ເຮົາອອກມາສະບາຍໂຕແລ້ວ ແລະເຮົາກໍບໍ່ໄດ້ຄິດອີ່ຫຍັງແລ້ວ ເຮົາກໍມີແຕ່ໃຊ້ຊີວິດໃຫ້ມັນມີຄວາມສຸກກໍເທົ່ານັ້ນ. ແຕ່ກີ້ເນາະ ໄປຫັ້ນໄປນີ້ ຜິດກັນເລື່ອງຫຍັງ ຄືປະກັນ ອັນນັ້ນອັນນີ້ ກໍເລື່ອງຍ່ອງໆແຍກໆນີ້ແຫຼະເນາະ ເລື່ອງຂອງ ບາງເທື່ອກໍເລື່ອງຂອງດາວເຮືອງເອງເນາະ ບາງເທື່ອກໍເປັນຫ່ວງ ເປັນຫ່ວງຫຼາຍເກີນໄປ ຫຼືວ່າເປັນຫ່ວງຫຼາຍເກີນໄປ ແລ້ວມັນກໍເຮັດໃຫ້ເຂົາເຈົ້າແບບ ເຂົາເຈົ້າອຶດອັດເນາະ ອຶດອັດ ແລ້ວກໍມັນກໍເຮັດໃຫ້ເຂົາເຈົ້າເລືອກໄປທາງອື່ນ ທີ່ຈະບໍ່ແມ່ນຄອບຄົວ. ກໍຢ່າເພິ່ນ ກໍບໍ່ໄດ້ວ່າຫຍັງ ກໍແລ້ວແຕ່ເພິ່ນຫັ້ນນະ. ກໍບ່ອນນັ້ນເນາະ ຈຸດບ່ອນທີ່ເພິ່ນຢູ່ ເພິ່ນມີຄວາມສຸກ ໃຫ້ເພິ່ນຢູ່ ກໍບໍ່ເປັນຫຍັງ. ດາວເຮືອງກໍເດີນອອກມາ ເດີນອອກມາຢ່າງສະຫງ່າ ບໍ່ໄດ້ຄຶດອີ່ຫຍັງແລ້ວ. ແຕ່ກີ້ນະຄຶດ ແຕ່ຕອນນີ້ບໍ່ໄດ້ຄຶດແລ້ວ ເພາະວ່າເຮົາໄດ້ສິ້ນສຸດການເປັນຜົວເມຍກັນແລ້ວ. ເພິ່ນຢາກເຮັດຫຍັງ ເພິ່ນຢາກໄປໃສ ເພິ່ນອີ່ຫຍັງແນວໃດກະແລ້ວແຕ່ເພິ່ນ ກະໃຫ້ເພິ່ນເຮັດເນາະ. ດາວເຮືອງບໍ່ຂໍຫຍຸ້ງກ່ຽວແລ້ວ ເພາະວ່າດາວເຮືອງຜ່ານຈຸດເສຍໃຈມາກະຫຼາຍ. ເພື່ອຊິຜ່ານຈຸດເສຍໃຈມາໄດ້ນີ້ກະບໍ່ແມ່ນເລື່ອງໜ້ອຍເນາະ. ອົດຄິດຮອດລູກນີ້ກະບໍ່ແມ່ນເລື່ອງໜ້ອຍ ບໍ່ແມ່ນວ່າບໍ່ອີ່ຕົນລູກເດ້ ສຸດແຕ່ອີ່ຕົນລູກ ແລ້ວກໍສຸດແຕ່ຄວາມອົດທົນເນາະ. ອົດທົນມາຮອດຈຸດນີ້ບໍ່ແມ່ນເລື່ອງງ່າຍເລີຍ ຜ່ານມາບໍ່ໄດ້ງ່າຍເລີຍ. ແຕ່ຕອນນີ້ເຂັ້ມແຂງເກືອບ 100% ແລ້ວເນາະ 80 90 ແລ້ວ. ແລ້ວກະບໍ່ກັບໄປແລ້ວເນາະ ບອກຕົງໆຢູ່ນີ້ເລີຍ ແລ້ວກະເວົ້າດີໆນີ້ແຫຼະ. ໃຜຊິວ່າ ບາງຄົນວ່າເລີກກັນຫຼາຍລອບມາກ ບໍ່ໄດ້ຫຼາຍລອບ ເຮົາຫາກໍເລີກກັນລອບດຽວ ສິ້ນສຸດທາງກົດໝາຍລອບດຽວ ແຕ່ວ່າຜິດກັນນະຫຼາຍເທື່ອ ແຕ່ວ່າເລີກກັນນະຫາກໍລອບດຽວ ມີລອບດຽວນີ້ເທົ່ານັ້ນ ແລ້ວເຮົາກໍຊິບໍ່ກັບໄປອີກແລ້ວ. ບອກຕົງນີ້ເລີຍ ໃຫ້ FC ເພິ່ນສະບາຍໃຈ. ດາວເຮືອງບໍ່ກັບໄປແລ້ວ ດາວເຮືອງບໍ່ຢາກຢູ່ໃນຈຸດທີ່ແບບວ່າ ເຮັດໃຫ້ເຂົາເຈົ້າອຶດອັດຫັ້ນນະ ເປັນຍ້ອນວ່າເຮົາເປັນຫ່ວງ ເພາະວ່າດາວເຮືອງເປັນຄົນທຸ່ມເທກັບຄອບຄົວ 100% ເນາະ. ແຕ່ໃນເມື່ອເຂົາບໍ່ 100% ກັບເຮົາ ເຮົາກໍບໍ່ຈຳເປັນວ່າຕ້ອງຢູ່ອີກຕໍ່ໄປ ກໍບໍ່ຈຳເປັນ ແລະເຂົາກໍບໍ່ໄດ້ຕ້ອງການເຮົາແລ້ວ ເຮົາກໍຊິຢູ່ເພື່ອຫຍັງ? ເຮົາກໍຕ້ອງເດີນອອກມາ. ກໍບໍ່ມີຫຍັງ ມີສ່ຳນັ້ນແຫຼະ. ໃນເມື່ອເຂົາເລືອກທາງອື່ນທີ່ເຂົາຄິດວ່າມັນດີກວ່າຢູ່ນຳເຮົາ ກໍໃຫ້ເຂົາຢູ່ຈຸດນັ້ນ. ລາວເລື່ອງກໍຕັດໃຈເນາະ ຄິດວ່າເພິ່ນມີຄວາມສຸກທາງນັ້ນກໍໃຫ້ເພິ່ນຢູ່ ກໍແລ້ວແຕ່ເພິ່ນ. ລາວເລື່ອງບໍ່ຢາກເວົ້າຫຼາຍດອກ ເວົ້າຫຼາຍໄປກໍຊິວ່າເວົ້າໃສ່ທາງນັ້ນເນາະ ແທ້ເຮົາບໍ່ໄດ້ມີເຈດຕະນາທີ່ຈະເວົ້າໃຫ້ເພິ່ນດອກ. ຄືເວົ້າເລື່ອງຫາເງິນຫາຄຳ ກໍໃຄແຕ່ເຮົາຫາເງິນຊື້ເອງກິນເອງເນາະ ເຮົາບໍ່ໄດ້ອາໄສໃຜ. ກໍໃຄແນ່ເຮົາຢືນດ້ວຍຂາໂຕເອງ ກໍຄິດວ່າໂຕເອງນີ້ ຄັນເລື່ອງຄວາມເປັນແມ່ເນາະ ກໍຄິດວ່າໂຕເອງນີ້ກໍດີສຸດໆເລີຍ ເຮັດນຳລູກນຳເຕົ້າ ຫຼືວ່າເຮັດນຳຄອບຄົວເພິ່ນ ຫຼືວ່າເຮັດນຳຄອບຄົວນີ້ 100 ເປີເຊັນ ບໍ່ເຄີຍເຫັນຜູ້ອື່ນດີກວ່າຄອບຄົວ ບໍ່ເຄີຍເຫັນໃຜດີກວ່າຄອບຄົວ. ຄອບຄົວມາທີໜຶ່ງ ຄອບຄົວໄດ້ກິນຫຍັງ ໂຕເອງໄດ້ກິນອັນນັ້ນ ຄອບຄົວບໍ່ກິນ ໂຕກໍບໍ່ໄດ້ກິນ. ຊິທຸກຊິຍາກຊິລຳບາກສ່ຳໃດຢູ່ໄດ້ໝົດ ຂໍແຕ່ຄົນມັນຄິດເຫັນອັນຄວາມຮູ້ສຶກກັນ ມັນກໍຢູ່ໄດ້. ແຕ່ໃນເມື່ອມາຮອດຈຸດນີ້ແຫຼະ ກໍເຈົ້າກໍບໍ່ໄດ້ຮັກຂ້ອຍ ຂ້ອຍກໍຮ້ອຍກັບເຈົ້າ ແຕ່ເຈົ້າກໍບໍ່ຮ້ອຍກັບຂ້ອຍ ມັນກໍບໍ່ຈຳເປັນວ່າຕ້ອງຢູ່ເນາະ. ມັນກໍຕັດຂາດກັນ ເລີກກັນແບບນີ້ມັນດີແລ້ວ. ຫຼາຍຄົນວ່າ ຫາກໍຄິດໄດ້ບໍ? ບໍ່ແມ່ນວ່າຫາກໍຄິດໄດ້. ຖ້າມັນເຈີອີ່ຫຍັງຈຸດໜຶ່ງທີ່ມັນແບບ ທີ່ມັນຜັກດັນເອົາເຮົາອອກມາແຮງໆນະ ມັນຊ້ຳແຜເກົ່າ ຊ້ຳເກົ່າ ຊ້ຳເກົ່າ ມັນກະແຕກ ສຸດທ້າຍມັນກະບໍ່ສາມາດທີ່ຈະອົດຢູ່ໄດ້ແລ້ວ. ອົດທົນໄດ້ໝົດ ຍົກເວັ້ນແຕ່ເລື່ອງດຽວນີ້ແຫຼະ ອົດທົນບໍ່ໄດ້. ກະຂໍໃຫ້ເພິ່ນ ກະຂໍອວຍພອນເນາະ ໃຫ້ເພິ່ນຫາເງິນຫາຄຳໄດ້ ແລ້ວກະຂໍໃຫ້ເພິ່ນມີຄົນມາລ້ຽງລູກຊ່ອຍເນາະ. ຂໍໃຫ້ຫາຄົນທີ່ແບບວ່າບໍ່ຈົ່ມເກັ່ງ ບໍ່ເວົ້າເກັ່ງ ບໍ່ຕ້ອງເປັນຫ່ວງ ແລ້ວກະບໍ່ຕ້ອງຄິດ ບໍ່ຕ້ອງເຄືອງຫຍັງ. ຂໍໃຫ້ເພິ່ນພໍ້ຄົນແບບທີ່ເພິ່ນຕ້ອງການເນາະ. ລາວເລື່ອງອາດຊິເປັນຄົນແບບວ່າ ເຮັດກັບຄອບຄົວນີ້ເຮັດ 100 ເປີເຊັນ ແລ້ວກໍເປັນຫ່ວງ ເປັນຫ່ວງໄປໝົດທຸກຄົນ ເປັນຫ່ວງຜູ້ນັ້ນ ເປັນຫ່ວງຜູ້ນີ້ ແລ້ວກໍເປັນຫ່ວງຄອບຄົວ ຄິດເຖິງຄອບຄົວເນາະ ຄິດແບບ ລາວເລື່ອງຊິເປັນຄົນຄິດໄກ ຄິດເຖິງອະນາຄົດ ຄິດເຖິງອະນາຄົດໄກໆ ຄິດວ່າ ໂອ້ຍ ເຖົ້າມານີ້ເຮົາຕ້ອງເຮັດແນວໃດ ເຮົາຕ້ອງຢູ່ແນວໃດ. ກໍບໍ່ຄິດວ່າຕົວເອງຊິມາຈົບແບບນີ້ເນາະ ກໍຄິດແຕ່ວ່າຊິຢູ່ນຳປັນກັນໄປຈົນເຖົ້າຈົນແກ່ພຸ້ນແຫຼະວ່າ ກໍຈົນໄດ້ເວົ້າກັນເນາະ. ເຖົ້າມາກໍເສີມຊາມລູກໃຫຍ່ ອີກບໍ່ດົນເຮົາກໍວິດທຸກແລ້ວ ພາກັນເວົ້າກັນຢູ່ ເຮົາກໍວິດທຸກວິດຍາກແລ້ວ ເຮົາກໍຊິໄປຫາເກັບເງິນຈັກກ້ອນໜຶ່ງເນາະ ໄປຕັ້ງຕົນຕັ້ງໂຕ ກຳລັງເວົ້າກັນ ແຕ່ສຸດທ້າຍມັນກໍມາເປັນແບບນີ້ ແລ້ວມັນກໍບໍ່ໄດ້ ໃນເມື່ອເຂົາບໍ່ຢາກມີເຮົາຢູ່ໃນຊີວິດ ແລ້ວມັນກໍຈຳເປັນເນາະ ຈຳເປັນທີ່ຈະຕ້ອງໄດ້ຈາກ. ສ່ວນລູກກໍຢູ່ນຳຍ່າພີ່ນ້ອງ ຢາກເອົາມາຢູ່ ຫາກຢ້ານຍ່າເພິ່ນ ຢ້ານຍ່າເພິ່ນຄິດຮອດ ເພິ່ນກໍລ້ຽງແຕ່ນ້ອຍ ເຮົາກໍບໍ່ຢາກທຳລາຍຈິດໃຈເພິ່ນເນາະ. ລາວເລື່ອງກໍຮູ້ເພິ່ນກໍສ່ຳແມ່ເຮົາຜູ້ໜຶ່ງ ກໍບໍ່ຢາກທຳລາຍຈິດໃຈເພິ່ນ. ຜູ້ຍິງເນາະ ມັນກໍເປັນແນວນີ້ເກືອບຄູ່ຄົນບໍ ຫຼືວ່າເປັນແຕ່ລາວເລື່ອງ? ລາວເລື່ອງຊິເປັນຄົນແບບຊິເຈົ້າກີ້ເຈົ້າການໜ້ອຍໜຶ່ງເນາະ ແນວໃດບໍ່ດີ ຫຼືວ່າແນວໃດດີກໍຊິຈະບອກໂລດ. ບາງເທື່ອມັນກໍເຮັດໃຫ້ເຂົາເຈົ້າອຶດອັດ ມັນກໍຊິແມ່ນຄວາມເຂົາຢູ່ ໃນເມື່ອເຮົາເຮັດໄປນັ້ນແລ້ວເຂົາບໍ່ມັກ ກໍມັນກໍຕ້ອງຖອຍ ມັນກໍຕ້ອງໄດ້ແຍກຄົນລະທາງ. ເຮົາກໍໄປຫາພໍ້ຄົນທີ່ມັກຄືກັນເນາະ ທີ່ແບບວ່າຈູ້ຈີ້ຈຸກຈິກ ບໍ່ວ່າເຮົາຊິເຮັດຫຍັງ ຊິອີ່ຫຍັງ ເຂົາກໍບໍ່ໂກດບໍ່ເຄືອງ ແລ້ວກໍຢູ່ຄຽງຂ້າງເຮົາສະເໝີເນາະ. ເອົາລະພີ່ນ້ອງຈ້າ ກໍໝົດເທົ່ານັ້ນແຫຼະ ບໍ່ມີຫຍັງຫຼາຍດອກພີ່ນ້ອງ. ເລື່ອງກໍຊິໄປນອນແລ້ວພີ່ນ້ອງເອີຍ ມື້ອື່ນກໍຕື່ນແຕ່ເຊົ້າ. ຊ່ວງນີ້ກໍລູກຄ້າຫຼາຍພີ່ນ້ອງເອີຍ ລູກຄ້າຫຼາຍແລ້ວກໍເປັນເມື່ອຍ ບໍ່ມີເວລາຮອດຊິຮັບໂທລະສັບ. ບາງເທື່ອກໍລູກຄ້າ FC ເພິ່ນໂທມາເນາະ ເພິ່ນວ່າ FC ເພິ່ນໂທມາຫຼິ້ນນຳ ລາວເລື່ອງກໍບໍ່ໄດ້ຮັບສາຍ ຂໍໂທດຫຼາຍໆເດີອ້າຍ. ອ້າຍເພິ່ນຢູ່ເມືອງນອກ ເພິ່ນໂທມາຫຼິ້ນນຳ ລາວເລື່ອງກໍບໍ່ໄດ້ຮັບສາຍ. ມື້ນີ້ກໍຂາຍເຄື່ອງໝົດມື້ເລີຍ ຂໍໂທດຫຼາຍໆເດີ. ດີໃຈແຮງພີ່ນ້ອງເອີຍ ກຳລັງໃຈນະ ໂພດວ່າລົ້ນເຫຼືອເນາະ. ເກືອບທຸກຄອມເມັນ ໄດ້ກຳລັງໃຈດີໆເນາະ. ຂອບໃຈເດີ ເປັນປື້ມໃຈຄັກໆເລີຍ. ພໍ້ກັນໃໝ່ຄລິບໜ້າພີ່ນ້ອງຈ໋າ ສະບາຍດີ. ໃຜຢາກມາອຸດໜູນດາວເຮືອງກະມາອຸດໜູນຢູ່ຮ້ານໄດ້ເດີ. ຄັນວ່າບໍ່ຢາກມາອຸດໜູນຢູ່ຮ້ານກະ ຢາກໃຫ້ດາວເຮືອງຝາກເຄື່ອງໃຫ້ເອື້ອຍອ້າຍນ້ອງ ຫຼືວ່າຜູ້ໃດກະໄດ້ເນາະ. ມີແຕ່ໂອນເງິນມາ ແລ້ວກະດາວເຮືອງກະຊິໄປຝາກໃຫ້. ຍິນດີໃຊ້ບໍລິການພີ່ນ້ອງຈ໋າ. ໃຜຢາກອຸດໜູນກະອຸດໜູນໄດ້ເດີ. ສະບາຍດີຈ້າ.